ແນວທາງສຸຂະພາບໜຶ່ງດຽວ ໃຫ້ຄວາມສຳຄັນຕໍ່ສຸຂະພາບຂອງຄົນ, ສັດ ແລະ ສິ່ງແວດລ້ອມທີ່ເຊື່ອມໂຍງເຊິ່ງກັນແລະກັນໄດ້. ການເນັ້ນໃຫ້ເຫັນແນວທາງໜຶ່ງດຽວ ຈະຊ່ວຍໃຫ້ພວກເຮົາສາມາດປ້ອງກັນພະຍາດ ແລະ ດູແລຮັກສາສຸຂະພາບໄດ້. ມື້ນີ້ ນັກຂ່າວຮຸ່ນນ້ອຍ EU Mini Reporter ຂອງພວກເຮົາ ກໍໄດ້ມີລາຍງານລະອຽດໃຫ້ທຸກທ່ານຊາບ. ຂໍເຊີນທຸກທ່ານໄປຕິດຕາມພ້ອມກັນເລີຍ. ຄົນ, ສັດ ແລະ ສິ່ງແວດລ້ອມ ລ້ວນແລ້ວແຕ່ມີຄວາມເຊື່ອມໂຍງກັນ. ການປົກປັກຮັກສາສຸຂະພາບຂອງສິ່ງໜຶ່ງມີຜົນຕໍ່ກັບອີກສິ່ງໜຶ່ງ. ແນວທາງສຸຂະພາບໜຶ່ງດຽວ ໃຫ້ຄວາມສຳຄັນຕໍ່ສຸຂະພາບຄົນ, ສັດ ແລະ ສິ່ງແວດລ້ອມທີ່ເຊື່ອມໂຍງເຊິ່ງກັນແລະກັນ. ການເນັ້ນໃຫ້ເຫັນແນວທາງໜຶ່ງດຽວ ຈະຊ່ວຍໃຫ້ພວກເຮົາສາມາດປ້ອງກັນພະຍາດ ແລະ ປ້ອງກັນສຸຂະພາບໄດ້. ຢູ່ລາວ, ແຜນງານການສັກວັກຊີນໃຫ້ສັດລ້ຽງ ເພື່ອປ້ອງກັນພະຍາດ ບໍ່ພຽງແຕ່ເປັນການຊ່ວຍປົກປັກຮັກສາສຸຂະພາບຂອງສັດ, ແຕ່ຍັງເປັນການຮັບປະກັນຄວາມປອດໄພຂອງອາຫານມະນຸດ ແລະ ຫຼຸດຜ່ອນການລະບາດຂອງພະຍາດ. ພະຍາດຈາກສັດສູ່ຄົນກວມເອົາເຖິງ 75% ຂອງພະຍາດຕິດຕໍ່ທີ່ເກີດຂຶ້ນທັງໝົດໃນທົ່ວໂລກ. ໃນ ສປປ ລາວ, ການຄວບຄຸມພະຍາດວໍ້ຈາກສັດລ້ຽງ ແມ່ນໜຶ່ງໃນທາງການປ້ອງກັນສຸຂະພາບໜຶ່ງດຽວ. ການນຳໃຊ້ແນວທາງຂອງສຸຂະພາບໜຶ່ງດຽວ ຈະມີປະໂຫຍດໃຫ້ກັບທຸກໆຄົນ. ການສະໜັບສະໜູນການປ້ອງກັນທາງສຸຂະພາບຄົນ ແລະ ສັດ ສາມາດສົ່ງເສີມໃຫ້ເກີດສະພາບແວດລ້ອມທີ່ມີຄຸນນະພາບ. ຖ້າພວກເຮົາທຸກຄົນຮ່ວມກັນ, ພວກເຮົາຈະສາມາດສ້າງໂລກທີ່ມີສຸຂະພາບທີ່ດີສຳລັບທຸກໆຄົນ. ທ່ານເດ, ທ່ານຈະພ້ອມຈະຮ່ວມການສ້າງສຸຂະພາບໜຶ່ງດຽວໄປພ້ອມພວກເຮົາຫຼືບໍ່? ການມະນີ ໄຊສົງຄາມ EU Mini Reporter ລາຍງານຈາກນະຄອນຫຼວງວຽງຈັນ ສປປ ລາວ.